ດຸອີ່ຫຼີເດ້ພີ່ນ້ອງເອີຍ. ເພິ່ນນະແບ່ງໜ້າທີ່ກັນແບບວ່າແບ່ງໜ້າທີ່ກັນເຮັດ ຊ່ອຍພໍ່ຊ່ອຍແມ່ນະ ເວົ້າງ່າຍໆຊະ. ຄືນ້ອງຜູ້ນີ້ກະຕຳເຂົ້າເນາະ, ອີກຜູ້ໜຶ່ງກະລ້າງຖ້ວຍລ້າງບ່ວງ. ດິນອັນນີ້ດິນໃຜລູກຫຼ້າ? ແມ່ນດິນເຈົ້າບໍ່? ບໍ່ ຂ້ອຍບໍ່ມີດິນ. ບໍ່ມີດິນ? ໂດຍ. ອາໄສເພິ່ນຢູ່ຄືກັນ? ໂດຍ. ເວົ້າງ່າຍວ່າເຮືອນທີ່ປຸກຢູ່ນີ້ກະປຸກນຳດິນຜູ້ອື່ນນັ້ນລະເນາະ? ໂດຍ. ນ້ອງກໍບໍ່ມີດິນຄືກັນ ວ່າຊັ້ນວ່າ. ໄດ້ເນາະ ເນາະ ມື້ນັ້ນເນາະ ຄັນລົດລຸງບໍ່ເສຍນີ້ແມ່ນຜູ້ບ່າວມາພໍ້ຮອດພີ້ແລ້ວ. ບໍ່ແມ່ນວ່າ ອັນນີ້ລຸງຖາມລາວແລ້ວ ລາວບໍ່ໄດ້ແມ່ນວ່າລາວເປັນຜູ້ບ່າວຜູ້ສາວກັບເຈົ້າ, ລາວແຄ່ວ່າລາວຄຸຍແບບວ່າ ຄຸຍກັນແບບວ່າ ລາວຢາກຄຸຍແຄ່ວ່າລາວເຫັນແລ້ວ ລາວຢາກມາຫຼິ້ນມານີ້ນຳຊື່ໆ. ແມ່ນ ຢາກມາເບິ່ງເມືອງເຊໂປນ ລາວວ່າມັນເປັນແບບໃດ ແລ້ວກໍອີກຢ່າງກໍຢາກໄປກິນແກງໜໍ່ໄມ້ກັບນ້ອງດານ້ອຍແດ່ ລາວວ່າ. ໂດຍ. ແຕ່ວ່າລຸງກໍບໍ່ມີໂອກາດພາອ້າຍລາວມາຊ້ຳ ພີ່ນ້ອງເອີຍ. ທາງອ້າຍສິງກໍ ເພິ່ນກໍເລີຍອັນວ່າກັບໄປແລ້ວ ກັບເມືອບ້ານລະ. ໄດ້ຄຸຍກັນຈັກມື້ນະ? ຄິດວ່າຈັກມື້ ຈັກມື້? ເພິ່ນທັກນ້ອງປະມານ 11 ໂມງ ຊິວ່າທັກມື້ນີ້ເດ້ 11 12 ໂມງກາງເວັນເດ້. ໂດຍ. ແລ້ວທັກມື້ນີ້ ພໍດີມື້ອື່ນນັ້ນເພິ່ນມາເລີຍ ລຸງ ພໍດີລຸງລົງຄລິບເລີຍ. ເພິ່ນທັກບອກວ່າ ສະບາຍດີນ້ອງ ແລ້ວກໍບອກວ່າ ໂດຍ ໂດຍ ລະອ້າຍຊິມາຢາມເດີ. ໂດຍ. ມາຢາມ ບັດນັ້ນນະ ແຊັດອີກ ອ້າຍຮອດເຊໂນແລ້ວເດີ ຮອດສະຫວັນນະເຂດແລ້ວ. ອ້າວ ຂ້ອຍກໍງົງຄືກັນ ຍັງບໍ່ໄດ້ລົງຮອດໃສ ຄືວ່າທັກຕອນນັ້ນ ນ້ອງກະຢ້ານຄືກັນ. ຄືຈັ່ງຊີ້ ແຕ່ວ່າບໍ່ລຶ້ງເຄີຍເດ້ ນ້ອງກະຢ້ານ. ໂດຍ ເພິ່ນ ຫຼັກໆກໍເພິ່ນຢາກມາຫາທີມງານຫັ້ນແຫຼະ ຫຼັກໆກໍໄດ້ ຢາກມາຫາທີມງານ ເພິ່ນ ເປີດຄລິບມາ ອີ່ຫຼ້ານ້ອຍເພິ່ນກຳລັງອັນວ່າຕຳເຂົ້າຢູ່ພີ່ນ້ອງເອີຍ ຍາມເຊົ້າໆເນາະພີ່ນ້ອງເນາະ ຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ນ້ອງເພິ່ນກຳລັງຕຳເຂົ້າໄວ້ມາຕອນທ່ຽງບໍ່ລູກ? ຕຳເຂົ້າໄວ້ມາຕອນທ່ຽງເນາະ. ໂອ້ ໂດຍ ໂດຍ. ຕຳຈັກລອບນີ້ລູກ? ມັນຈັ່ງແລ້ວ? ຍັງສອງລອບ. ຍັງອີກສອງລອບເນາະ. ໂອ້ ໂດຍ ໂດຍ. ຫຼານຊື່ຫຍັງ? ທາຍ. ນ້ອງທາຍ. ໂດຍ. ຈັກປີແລ້ວລູກ? 12. 12 ປີ. ໂດຍ. ຄືຜູ້ນ້ອຍລະກິນເຂົ້າໜ້ອຍເດ້ນີ້ເນາະ. ຄືບໍ່ກິນຫຼາຍໆແດ່ເຂົ້ານະ? ເມື່ອຍ. ເອົາຂະໜົມມາ ເບົາ ເອົາຂະໜົມມາໃຫ້. ຂອບໃຈ ເດີ. ໂດຍ. ເອົາ ຕຳດູ ຕຳດູ. ໃສເຮືອນອີ່ຫຼ້າ? ອີ່ຫຼ້າຢູ່ຫຼັງໃດລູກ? ເຮືອນເຈົ້າຢູ່ຫຼັງໃດ? ຫຼັງນີ້ບໍ່? ໂອ້ ໂດຍ ໂດຍ ໂດຍ. ນ້ອງເພິ່ນຢູ່ຫຼັງນີ້. ໂດຍ ສະບາຍດີ. ຜູ້ເອື້ອຍກຳລັງຊິລ້າງຖ້ວຍ. ເຈົ້ານອນຢູ່ໃສຊະລູກເນາະ? ອາໄພ ນອນຢູ່ນີ້ ນອນຢູ່ນີ້ເລີຍ. ກຳລັງເຮັດຫຍັງນັ້ນລະ? ລ້າງຖ້ວຍ. ລ້າງຖ້ວຍ. ອໍ ໄດ້ຫຍັງກິນເຊົ້າມື້ນີ້? ບໍ່ມີອາຫານກິນ. ບໍ່ມີອາຫານກິນ. ກຳລັງຊິລ້າງຖ້ວຍ. ໂດຍ ໂດຍ ໂດຍ. ຜູ້ນີ້ໄປຕຳເຂົ້າ. ຕຳລອບນີ້ແຫຼະ ຍັງອີກສອງລອບບໍ່ລູກ ຫຼືວ່າຍັງ? ໂດຍ. ອໍ ທັງໝົດທັງມວນນີ້ສີ່ເທື່ອ. ໂດຍ. ອໍ ໂດຍ ໂດຍ. ໄມ້ບໍ່ມີພີ່ນ້ອງເອີຍ ໄມ້ອັນວ່າລືມສາກ. ສຽງດັງຄ່ອຍແດ່ເດີພີ່ນ້ອງເດີ. ພາຍຕຳຊຸມື້ບໍ່ລະ? ອີ່ຫຼ້າຕຳຊຸມື້ບໍ່? ໂອ້ ສ່ວນຫຼາຍຕຳເຂົ້ານີ້ມີແຕ່ເຈົ້າບໍ່ ສ່ວນຫຼາຍ? ອີ່ແມ່ຂ້ອຍ. ອີ່ແມ່ເຈົ້າແດ່. ໂດຍ. ປ່ຽນກັນເນາະ. ໂອ້ ຕຳປ່ຽນ. ຕຳປ່ຽນກັນ. ໂດຍ. ເຈົ້າມີພີ່ນ້ອງຈັກຄົນລູກຫຼ້າ? ອີ່ຫຼ້າມີພີ່ນ້ອງຈັກຄົນ? ອີ່ຫຼ້າມີເອື້ອຍບໍ່? ນ້ອງເດ້ຊະ? ອໍ ອັນນີ້ນ້ອງເຈົ້າເບິດທັງສອງຄົນເລີຍ. ອໍ ໂດຍ ໂດຍ ໄປແລ້ວສາມຄົນນ້ອງ. ອໍ ນ້ອງເຈົ້າສາມຄົນ ທັງເບິດທັງມວນເຈົ້າມີພີ່ນ້ອງຫ້າຄົນ. ໂດຍ ມີເອື້ອຍຜູ້ໜຶ່ງ. ໂດຍ ແລ້ວກໍມີນ້ອງພາຍ ມີນ້ອງອີກສາມ. ໂອ້ ໂດຍ ໂດຍ. ເບິ່ງພາບບັນຍາຍເລີຍພີ່ນ້ອງເອີຍ. ອັນນີ້ກະ ນ້ອງເພິ່ນນີ້ກະທຸກຍາກແຫຼະພີ່ນ້ອງເອີຍ ກະຂ້າງເຮືອນນ້ອງຫຼ້ານ້ອຍນີ້ແຫຼະ ອາໄສດິນເຂົາເຈົ້າຢູ່ຄືກັນ ນ້ອງກະໄດ້. ນີ້ແຫຼະເນາະ ລຸງກໍບໍ່ຢາກເວົ້າຫຍັງຫຼາຍ ເພາະວ່າທັງນີ້ທັງນັ້ນກະຄືນ້ອງກໍອາໄສຄອບຄົວ ຢູ່ກັບປູ່ຍ່າ ແລະ ກັບພໍ່ກັບແມ່ນີ້ມັ້ງ ສ່ວນຫຼາຍນະ. ນ້ອງເຈົ້າມີຜູ້ຊາຍຈັກຄົນລະ? ຊາຍໜຶ່ງ. ຜູ້ຊາຍຜູ້ດຽວນີ້? ສອງຜູ້ຊາຍ. ເອົາຜູ້ຊາຍສອງຄົນ. ໂດຍ. ມີຍິງຜູ້ດຽວ. ໂດຍ. ອໍ ຍິງສາມຊາຍສອງ. ໂດຍ ໂດຍ ໂດຍ. ພາຍໄດ້ຮຽນໜັງສືບໍ່ລູກ? ແລະ ເຈົ້າໄດ້ຮຽນໜັງສືຢູ່ບໍ່? ຂ້ອຍຮຽນ ຂ້ອຍອອກ ປ.3. ອໍ ຮຽນຮອດ ປ.3 ແລ້ວອີ່ຫຼ້າອອກ. ໂດຍ ອອກເຮັດວຽກ ເຮັດຊ່ອຍພໍ່ແມ່. ອອກເຮັດວຽກຊ່ອຍພໍ່ແມ່ ມາເອົານ້ອງ. ໂດຍ. ໂດຍ ໂດຍ. ຕຳເຂົ້າຢູ່ເຮືອນ. ໂດຍ ຕຳເຂົ້າ. ໂດຍ. ຊ່ອຍພໍ່ແມ່ເອົານ້ອງເນາະຫຼ້າເນາະ. ໂດຍ. ເຮັດຊີ້ຊຸມື້ບໍ່ລູກເນາະ? ບໍ່ເມື່ອຍບໍ່ເຮີ້ຍ? ເມື່ອຍບໍ່? ເມື່ອຍ. ເມື່ອຍ. ໂດຍ. ໂດຍ ສຸດລະພີ່ນ້ອງເອີຍ ນ້ອງເພິ່ນກໍໄດ້. ຕຳແຕ່ລະລອບນີ້ດົນເຕີບບໍ່ລະ ຈັ່ງເອົາໄປຜັດບາດນີ້? ໂດຍ. ນ້ອງເພິ່ນເຄີຍຕຳນະ ເພິ່ນຊິຮູ້ແຫຼະພີ່ນ້ອງ ວ່າຊິປະມານໃດ ແລ້ວກໍຈັ່ງອັນວ່າ ຈັ່ງອັນເອົາໄປໃສ່ກະດ້ງ ໃສ່ກະດ້ງແລ້ວກໍຜັດ ໃສ່ກະດ້ງແລ້ວກໍຜັດ ຜັດໃຫ້ມັນອັນວ່າ ອັນນີ້ແລ້ວກໍເອົາມາຕຳໃໝ່ເນາະນາງເນາະ. ໂດຍ. ທັງໝົດທັງມວນສີ່ຄັ້ງ ພີ່ນ້ອງເອີຍ ຫຼືວ່າສີ່ເທື່ອຕຳ. ໂອ້ ບໍ່ງ່າຍເດ້ພີ່ນ້ອງເອີຍ ເພື່ອຊິໄດ້ກິນເນາະ. ອັນນີ້ນີ້ເຂົ້າໄຮ່ບໍ່ລະ? ໂດຍ. ຊື້ເອົາບໍ່ ຫຼືວ່າເຂົ້າເຮືອນເຈົ້າເຮັດເອງ? ເຂົ້າພໍ່ແມ່ຂ້ອຍເຮັດເອງ. ເບິ່ງແນ່ ປະ ໂອ້ຍ ເຫື່ອພີ່ນ້ອງເອີຍ ເຫື່ອເຕັມໜ້າອີ່ຫຼ້າເລີຍ. ຮອດຍາມນັ້ນກໍໄປຮູດເຂົ້າຄືກັນບໍ່ລູກກະ? ໂດຍ. ໄປຮູດເຂົ້າຄືກັນ. ໂດຍ. ຮູດເຂົ້າກໍເປັນບໍ່? ເປັນ. ເປັນ. ອີ່ຫຼ້າເຮັດຫຍັງເປັນແດ່ ແບບອີ່ຫຼ້າເຮັດເປັນແດ່ ແບບວ່າອັນນີ້ເລີຍນີ້ ປູກມັນ? ໂດຍ. ປູກມັນກໍເປັນ. ປູກມັນກໍເປັນ. ຮູດເຂົ້າກໍເປັນ. ຮູດເຂົ້າກໍເປັນ. ນຳເຂົ້າກໍເປັນ. ໂດຍ. ໂອ້ ໝາຍວ່າເຮັດວຽກແຕ່ນ້ອຍໆພຸ້ນເນາະຫຼ້າເນາະ. ໂດຍ. ໂດຍ ໂດຍ. ນ້ອງເພິ່ນກະອັນນີ້ແຫຼະພີ່ນ້ອງ ຝົນຕົກເມື່ອຄືນນີ້ ຮົ່ວບໍ່ເຮືອນ? ຮົ່ວ. ຮົ່ວບໍ່ເຮືອນນີ້ ຝົນຕົກນະ? ໂດຍ. ຮົ່ວແຮງບໍ່? ໂດຍ. ມີໝ່ອງນອນຢູ່ບໍ່ລະເມື່ອຄືນນີ້? ບໍ່ ຂ້ອຍຢູ່ແບບນີ້ແຫຼະ. ຝົນຕົກມາປຽກໝົດ. ປຽກເບິດເລີຍ ຝົນພາເຂົ້າໄປ. ໂດຍ ໂດຍ. ເວົ້າງ່າຍໆກໍຄືເຮືອນນ້ອງເພິ່ນກະຜາກະຈາດ ພີ່ນ້ອງເອີຍ ຜາອັນນີ້ແຫຼະ ນີ້ແຫຼະເນາະ. ນີ້ເດ້ ເຮືອນນ້ອງກໍໄດ້ໝ່ອງນອນ. ທາງເອື້ອຍພີ້ມາລ້າງຖ້ວຍທາງພີ້. ໂດຍ ສະບາຍດີ. ເອົາ ບໍ່ໄດ້ມີສັນໄລ ບໍ່ໄດ້ໃສ່ສັນໄລບໍ່ລະ? ໃສ່ແລ້ວ. ໃສ່ແລ້ວເນາະ. ອັນນີ້ເຈົ້າເປັນເອື້ອຍຂອງພາຍ. ໂດຍ. ອໍ ອີ່ຫຼ້າເປັນລູກຄົນແລກເນາະ. ຝົນຕົກຊິບໍ່ໄດ້ໄປນຳເຂົ້າໄຮ່ບໍ່ລອຍ? ບໍ່. ເວົ້າງ່າຍວ່າເປັນນຳແລ້ວແຫຼະບໍ່ລູກ ຫຼືວ່າແນວໃດ? ນຳເຂົ້າໄຮ່ແລ້ວຍັງ? ນຳ. ປູກເຂົ້າໄຮ່ຫັ້ນນະ ປູກເຂົ້າໄຮ່ແລ້ວແຫຼະ. ແລ້ວແລ້ວ. ແລ້ວແລ້ວ. ຫຼາຍຢູ່ບໍ່ໄຮ່? ບໍ່ ບໍ່ຫຼາຍ. ເວົ້າງ່າຍໆກໍຄືເຮັດແລ້ວແລ້ວ. ຢູ່ເຮືອນປູກມັນບໍ່ນະ? ປູກມັນບໍ່? ບໍ່. ບໍ່ໄດ້ປູກບໍ່? ສວນມັນບໍ່ໄດ້ມີບໍ່ຊະ? ມີ ປູກແລ້ວ. ປູກຮຽບຮ້ອຍແລ້ວ. ໂອ້ ຄືດຸແທ້. ຖາມຫຍັງກໍແລ້ວເບິດແຫຼະ. ອີ່ຫຼ້າອາຍຸຈັກປີລູກ? 14. 14 ເປັນເອື້ອຍຂອງນ້ອງພາຍ ນ້ອງພາຍ 12 ເນາະ. ອັນນີ້ນ້ຳທີ່ວ່າອັນລຸງເອົາມາເຂົ້າໄຮ່ຕອນນັ້ນໄດ໋ເນາະ. ໂດຍ. ແມ່ນບໍ່? ອໍ ເພິ່ນຕໍ່ມາແຕ່ພຸ້ນ ພີ່ນ້ອງເອີຍ. ເພິ່ນ ນ້ອງເຕີມັນຢູ່ພຸ້ນ ແລ້ວເພິ່ນຂຸດຂຸມມາພີ້ເນາະ ລອຍເນາະ ແມ່ນບໍ່ນາງ? ໂດຍ. ຂຸດຮ່ອງມາທາງນີ້ເນາະ. ໂດຍ. ໂດຍ ໂດຍ. ອາຍຸ 14 ອີ່ຫຼ້າຊື່ຫຍັງຊະລູກຫຼ້າ? ຊື່ນ້ອງມາຍ. ນ້ອງມາຍ. ອໍ ມາຍອາຍຸ 14 ປີ. ຝົນຕົກເມື່ອຄືນນີ້ຢູ່ໄດ້ຢູ່ບໍ່? ຢູ່ໄດ້. ປຽກບໍ່? ປຽກ. ປຽກ. ຫາໝ່ອງລີ້ເອົາ. ເວົ້າງ່າຍວ່າຄືຫາໝ່ອງລີ້ເອົາ ພີ່ນ້ອງເອີຍ ເນາະນາງເນາະ. ໂດຍ. ເອົາ ພໍ່ກັບແມ່ໄປໃສຊະລະ? ພໍ່ແມ່ ໄປສວນ. ໂດຍ. ໄປເຮັດຫຍັງກິນໄປມື້ຄືນ? ກິນກົບ. ກິນກົບ. ອໍ ຝົນຕົກ ໄປຫາກ້ານກົບ. ໂດຍ. ເຈົ້າກໍກ້ານເປັນບໍ່ລະ? ບໍ່. ບໍ່ເປັນ. ໃຜກ້ານຊັ້ນນະ? ນ້ອງຂ້ອຍ. ອ້າຍໄມ້ນະ? ນ້ອງຊາຍ. ເອົາ ນ້ອງຊາຍ. ນ້ອງຊາຍນີ້ຕິດກັບອີ່ຫຼ້າບໍ່ ຫຼືວ່າຕິດກັບອີ່ນາງອັນນີ້? ນາງທາຍ. ອໍ ເພິ່ນຊື່ທາຍບໍ່ຊະ? ນ້ອງທາຍໄປຫາກັບພໍ່ຂ້ອຍ. ອໍ ອັນນ້ອງທີ່ຕຳເຂົ້າ ອັນຊື່ຫຍັງນະ? ຊື່ນ້ອງທາຍ. ນ້ອງທາຍເນາະ. ແບ່ງໜ້າທີ່ກັນ ຄົນໜຶ່ງຕຳເຂົ້າ ຄົນໜຶ່ງລ້າງຖ້ວຍ. ເອົາ ພີ່ນ້ອງເອີຍ ພໍດີວ່າຊິເຂົ້າໄປຫາພໍ່ຕູ້ ອັນວ່າອາລິຍະ ພີ່ນ້ອງເອີຍ ແຕ່ວ່າພໍ່ຕູ້ລາວໄປສວນ ວ່າຊັ້ນ ໄປແຕ່ເຊົ້າພຸ້ນ ຍັງບໍ່ທັນໄດ້ ອັນວ່າ ອັນນີ້ຢູ່. ຫຼັກໆນີ້ ອີ່ຫຼ້າເຮັດຫຍັງຢູ່ບ້ານ? ໃຜ? ເຈົ້າຫັ້ນແຫຼະ ສ່ວນຫຼາຍເຮັດຫຍັງ? ຢູ່ເຮືອນໝົດແລ້ວ ເຮັດວຽກ. ເຮັດວຽກຢູ່ເຮືອນເນາະ. ເຮົາຮຽກວ່າຊ່ອຍວຽກຢູ່ເຮືອນ. ຍັງໝົດເລີຍ. ຕຳເຂົ້າເປັນຢູ່ບໍ່ໂຕກະ? ເປັນ. ຕຳເຂົ້າກໍເປັນຄືກັນເນາະ. ນ້ອງເພິ່ນຕຳເຂົ້າກໍເປັນຄືກັນ ວ່າຊັ້ນ ພີ່ນ້ອງເອີຍ. ອັນນີ້ກົກໝາກຫຍັງນະ? ກົກໝາກຕ້ອງບໍ່? ໂດຍ. ຢູ່ບ້ານເຈົ້າເອີ້ນໝາກຫຍັງເກາະອັນນີ້ນະ? ໝາກຕ້ອງ. ໝາກຕ້ອງຄືກັນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ແບ່ງໜ້າທີ່ກັນ ອັນທາງຜູ້ເອື້ອຍ ອັນວ່າລ້າງຖ້ວຍ ທາງຜູ້ນ້ອງ ອັນວ່າຕຳເຂົ້າ ຊ່ອຍກັນ ຄົນລະອັນນີ້ກັນເນາະພີ່ນ້ອງເນາະ. ເວົ້າງ່າຍໆກໍຄືຜູ້ນ້ອງສາວເພິ່ນຕຳເຂົ້າ ຜູ້ເອື້ອຍນີ້ມາລ້າງຖ້ວຍ ເພິ່ນກະຊ່ອຍກັນເນາະພີ່ນ້ອງເນາະ. ເອົາ ນ້ອງເອີຍ ນະ. ຮອບທີເທົ່າໃດແລ້ວລູກ? ບໍ່ພາຍ ສອງຮອບ. ໄດ້ສອງຮອບແລ້ວ. ໂດຍ ໂດຍ. ສຽງຍູນພີ່ນ້ອງເອີຍ. ອັນນີ້ຄືຊິແມ່ນໂຕບົດບາດທີນີ້ນະ. ອັນນີ້ນີ້ມາເທື່ອດຽວແມ່ນບໍ່ລະ? ຕຳໄດ້ແລ້ວນີ້ມາເທື່ອດຽວເລີຍບໍ່? ສົມມຸດວ່າຊິມາໃໝ່ກໍຕຳໃໝ່ອີກ. ໂດຍ. ເວົ້າງ່າຍໆວ່າມາເທື່ອດຽວ ຊິຕຳໃໝ່ ຊິມາໃໝ່ກໍຕ້ອງຕຳໃໝ່ອີກເທື່ອໜຶ່ງ. ເອົາ ລຸຍເລີຍ ລຸຍເລີຍ. ເມື່ອຍເດ້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ອີຫຼ້າເພິ່ນກະຝົນຕົກມື້ຄືນນີ້ວ່າຊັ້ນ ນອນກະບໍ່ເຈັບໃຈປານໃດແລ້ວ ຝົນຕົກເນາະຫຼ້າເນາະ. ໂດຍ. ເທລົງມາບໍ່ມີສ່ວນໝ່ອງຢູ່ແມ່ນບໍ່ລອຍ? ໂດຍ. ຝົນຕົກແຮງບໍ່ຢູ່ພີ້ມື້ຄືນ? ໂດຍ. ແຮງເນາະ. ແຮງອີ່ຫຼີ. ເອື້ອຍເຈົ້າວ່າເຈົ້າໄປກ້ານກົບບໍ່ມື້ຄືນນີ້? ບໍ່ ບໍ່ໄດ້ໄປ. ໃຜໄປຊະ? ຂ້ອຍ. ເຈົ້າບໍ່? ໂດຍ. ໄດ້ບໍ່? ໄດ້ ໄດ້ສາມ. ໄດ້ສາມໂຕ. ໂດຍ. ໄປກັບໃຜ? ໄປກັບໝູ່. ໄປກັບໝູ່. ໂດຍ. ໂອ້ ໄດ້ໂຕກົບເລີຍບໍ່? ໄດ້ກົບບໍ່? ໄດ້ໂຕກົບເລີຍ. ໂດຍ ໂດຍ ໂດຍ. ດຸອີ່ຫຼີເດ້ພີ່ນ້ອງເອີຍ ເພິ່ນນະ ແບ່ງໜ້າທີ່ກັນແບບວ່າ ແບ່ງໜ້າທີ່ກັນເຮັດ ຊ່ອຍພໍ່ຊ່ອຍແມ່ນະ ເວົ້າງ່າຍໆຊະ. ຄືນ້ອງຜູ້ນີ້ກະຕຳເຂົ້າເນາະ ອີກຜູ້ໜຶ່ງກະລ້າງຖ້ວຍລ້າງບ່ວງ. ດິນອັນນີ້ດິນໃຜລູກຫຼ້າ? ແມ່ນດິນເຈົ້າບໍ່? ບໍ່ ຂ້ອຍບໍ່ມີດິນ. ບໍ່ມີດິນ. ໂດຍ. ອາໄສເພິ່ນຢູ່ຄືກັນ. ໂດຍ. ເວົ້າງ່າຍວ່າເຮືອນທີ່ປຸກຢູ່ນີ້ກະປຸກນຳດິນຜູ້ອື່ນນັ້ນລະເນາະ. ໂດຍ. ນ້ອງກໍບໍ່ມີດິນຄືກັນວ່າຊັ້ນວ່າ. ໂດຍ. ດິນພໍ່ເຈົ້າຊື້ໃຫ້ປີພໍ່ຕູ້ 7 ປີພຸ້ນ. ອໍ ດິນເຈົ້າຂອງພໍ່ຕູ້ 7 ປີນີ້. ໂດຍ. ຊິຊື້ໃຫ້ພໍ່ຕູ້ 7 ປີນີ້ນັ້ນລະເນາະ. ໂດຍ. ອໍ ໂດຍ ໂດຍ ໂດຍ. ອັນນີ້ເຮືອນນ້ອງເພິ່ນກະປຸກໄວ້ ອັນວ່ານຳດິນຜູ້ອື່ນຄືກັນເດ້ພີ່ນ້ອງເອີຍ. ນີ້ແຫຼະ ນີ້ ຫຼັງນ້ອຍໆນີ້ກະບໍ່ຮູ້ວ່າຄົນໃດບຸນີ້ຢູ່. ຕະກີ້ເພິ່ນກະຜູ້ລ້າງຖ້ວຍມື້ກີ້ຢູ່ພີ່ນ້ອງເອີຍ ຊິແມ່ນຫຼັງນີ້ເນາະ. ນີ້ແຫຼະ ເຮືອນນ້ອງເພິ່ນກະຫຼັງນ້ອຍໆ. ຫຼັງກັບມຸງຫຍ້າເນາະພີ່ນ້ອງ ມຸງຫຍ້າ ມຸງສັງກະສີເກົ່າໆເລີຍ. ທາງຄອບຄົວນ້ອງເພິ່ນກໍໄດ້ທຸກຍາກພີ່ນ້ອງເອີຍ ລຳບາກແທ້ ມີລູກສາມສີ່ຄົນ. ແຕ່ວ່າຍອມຮັບວ່າເຂົາເຈົ້າແບ່ງໜ້າທີ່ກັນຊ່ອຍພໍ່ແມ່ ໂດຍທີ່ແບບວ່າບໍ່ຕ້ອງໃຫ້ໃຜບອກນະ ພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວນັ້ນລະເນາະ ອີກຮອບນີ້ກັບຮອບໜ້ານີ້ແລ້ວເລີຍແມ່ນບໍ່ລູກ? ໂດຍ. ເວົ້າງ່າຍວ່າອີກສອງຮອບ ຮອບນີ້ກັບຮອບໜ້າກໍແລ້ວ ເນາະ. ເຫື່ອແຕກພາກໆ ພີ່ນ້ອງເອີຍ. ໝານ້ອຍເຈົ້າບໍ່? ໂດຍ. ເປັນຕາແພງແຮງພີ່ນ້ອງ ໄປລະ. ເຂົ້າໄຮ່ປູກແລ້ວແລ້ວບໍ່ລະ? ບໍ່ ບໍ່ໄດ້ປູກ. ເຮັດແນວໃດຊະ? ຍັງບໍ່ໄດ້ປູກ. ເຂົ້າໄຮ່ຍັງບໍ່ໄດ້ປູກ. ໂດຍ. ມັນນະປູກແລ້ວແລ້ວ? ໂດຍ. ເຂົ້າໄຮ່ນີ້ຍັງບໍ່ທັນໄດ້ປູກນະລອຍເນາະ. ໂດຍ. ແຕ່ວ່າມັນນະປູກແລ້ວແລ້ວ. ເດືອນໃດເພິ່ນປູກເຂົ້າໄຮ່ຊັ້ນລະ? ເດືອນນີ້ບໍ່? ໂດຍ. ຈັກໜ້ອຍນີ້ແຫຼະເນາະ ຝົນຕົກມາຈັກໜ້ອຍກໍໄປປູກໄດ້ນີ້ເນາະຫຼະເນາະ. ໂດຍ. ໂດຍ. ພໍ່ກັບແມ່ອີຫຼ້າໄປໃສຊະມື້ນີ້? ໄປ ໄປເຮັດໄຮ່. ໂດຍ. ພໍ່ກັບແມ່ນ້ອງເພິ່ນໄປເຮັດໄຮ່ພີ່ນ້ອງເອີຍ. ມື້ຄືນນີ້ໄປກ້ານກົບວ່າຊັ້ນວ່າ. ໂອ້ ເກັ່ງ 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 ເກັ່ງ. ຕຳເຂົ້າກໍເປັນ ກ້ານກົບກໍໄດ້ ກ້ານຂຽດກໍເປັນບໍ່ລອຍ? ກ້ານຂຽດກໍໄດ້. ໂດຍ ໂດຍ. ເນາະ ພີ່ນ້ອງເນາະ. ໂອເຄ ສະຫຼາ ມີແຕ່ວ່າມື້ໜ້າດຽວບ່າວຊິມາຫຼິ້ນນຳໃໝ່ເດີ. ໂດຍ. ສະບາຍດີເດີລູກເດີ. ສະບາຍດີ. ໂດຍ. ນ້ອງເພິ່ນກຳລັງຕຳ. ໂດຍ. ພີ່ນ້ອງເນາະ ໄປ ມີແຕ່ວ່າຊິໄປຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ແວະວຽນມາ ຢ້ຽມມາຢາມ ຊິເຂົ້າໄປຫາພໍ່ຕູ້ອາເລຍ ພໍດີບັງເອີນວ່າລາວ ອັນວ່າໄປໄຮ່ວ່າຊັ້ນວ່າ ໂອ້ຍ ໄປແຕ່ເຊົ້າພີ່ນ້ອງເນາະ ເພາະວ່າຝົນຕົກມາ ລາວ ເອົາ ຊິໄປໃສລະບັດທີນີ້? ໄປເຮັດ ໂດຍ ສະບາຍດີ ໂດຍ ເອົາ ກິນເຂົ້າເຊົ້າແລ້ວເຮີ້ຍ? ຍັງ ຍັງບໍ່ທັນກິນ. ປົກກະຕິກໍກິນເຂົ້າສວຍ. ປົກກະຕິກິນເຂົ້າສວຍ. ໂດຍ ສະບາຍດີເດີພີ່ນ້ອງເດີ. ເຂົ້າເຈົ້າເດ້ເນາະ. ແມ່ນ ເຂົ້າສວຍກັບເຂົ້າເຈົ້າ. ຄັນເຂົ້າສວຍບ້ານເພິ່ນກໍຄືເຂົ້າໜຽວນີ້ແຫຼະ ແຕ່ວ່າກິນສວຍແດ່ ຫຼືວ່າກິນກ່ອນເພນອີ່ຫຍັງຊີ້ນະ ເອີ້ນເຂົ້າສວຍ ນັ້ນລະນ້ອຍເນາະ. ໂດຍ. ຍໍມາແມ່ລະນ້ອຍໄປ ລຸງກໍບໍ່ທັນກິນເຂົ້າຄືກັນເດນີ້. ບໍ່ມີອາຫານ. ບໍ່ມີອາຫານ. ໂດຍ. ແກງອາບັງກໍກິນນັ້ນລະ. ອາບັງຍັງບໍ່ທັນໄດ້ສຸກ. ອາບັງບໍ່ທັນສຸກ. ມື້ໜ້າເວົ້າອີ່ຫຼີ ບໍ່ຢາກຊື້ແລ້ວເວີຍ ເຮົາຢາກກິນສີມືໂຕທີ່ໂຕໄປຫານະ. ໂດຍ. ແລ້ວໂຕໄປຫາເອງ ມາແກງສູ່ກັນກິນຊີ້ນະ. ໂດຍ. ສັບຈາກຄໍຕຸ້ຍໆເນາະ. ແມ່ນ. ເອົາແທ້ໄດ໋ ເພິ່ນຮູ້ຈັກກັນ ມີແຕ່ໃຫ້ໝູ່ຊື້ມາ. ເຮົາກໍຢາກຊື້ ກໍນັ້ນແຫຼະ ກໍເຮົານີ້ແຫຼະຊື້ມາ ແບບວ່າເຮົາຢາກໃຫ້ໂຕໄປຫາລົງເບິ່ງຫັ້ນນະ ໄປຫາແບບ ແລ້ວໂທຫາລຸງ ຊື້ເຄື່ອງມາແດ່ ເຮົາໄປຫາອາບັງມາໄດ້. ໂດຍ. ມື້ໜ້າກ່ອນ. ແບບຊວນອ້າຍນ້ຳໄປນຳເດີ. ໂດຍ. ໄປຫາຕອນເຊົ້າຊ່ຳນີ້ພໍດີເລີຍມື້ ມາເນາະ. ແມ່ນ ມາຊ່ຳນີ້. ເອົ້າ ມັນຝົນຕົກແຮງຊີ້ນະເນາະ ຫຼານນ້ອຍເນາະ ພໍໄດ້ກິນເນາະນາງເນາະ. ກໍຍັງຫາຍາກ ໄປຫາຕອງຂຸດ ຕອງຂຸດມັນຢູ່ລຸ່ມມັນນີ້. ອອກກຳລັງກາຍແດ່ ດຽວໄຂມັນພອກຕັບເດ້. ໂດຍ. ມັນຕ້ອງອອກກຳລັງກາຍເດ້ເນາະ ມັນໄຂມັນພອກຕັບໄດ້ ຄັນວ່າແບບວ່າເຮົາບໍ່ອອກກຳລັງກາຍເລື້ອຍນະ. ໂດຍ ມື້ໜ້າກ່ອນຊິພານ້ອງນ້ຳໄປຫາ. ເລີ່ມຟອກເບິດແລ້ວ ໃຜກໍໄດ້. ມັນເລີ່ມແລ້ວເນາະ ອາຍຸເລີ່ມຫຼາຍເນາະ. ແມ່ນ. ໂດຍ. ໄປກວດ ພໍ່ໂລດ ນະ. ຂ້ອຍບໍ່ຢາກກວດ ຂ້ອຍ ນີ້ແຕ່ຂ້ອຍເຈັບອັນນີ້ແຫຼະ. ບໍ່ ແຕ່ວ່າເຮົາກວດໄວ້ກໍດີ ບໍ່ເຊົາເດ້ ຢ່າງໜ້ອຍເຮົາກໍກິນຢາ. ເກືອບໄດ້ເນາະ ເນາະ ມື້ນັ້ນເນາະ ຄັນລົດລຸງບໍ່ເສຍນີ້ແມ່ນຜູ້ບ່າວມາພໍ້ຮອດພີ້ແລ້ວ. ບໍ່ແມ່ນວ່າອັນນີ້ລຸງຖາມລາວແລ້ວ ລາວບໍ່ໄດ້ແມ່ນວ່າລາວເປັນຜູ້ບ່າວຜູ້ສາວກັບເຈົ້າ ລາວແຄ່ວ່າລາວຄຸຍແບບວ່າໄປຄຸຍກັນແບບວ່າ ລາວຢາກຄຸຍແຄ່ວ່າລາວເຫັນແລ້ວ ລາວຢາກມາຫຼິ້ນໄມ້ນີ້ນຳຊື່ໆ. ແມ່ນ ຢາກມາເບິ່ງເມືອງເຊໂປນ ລາວວ່າມັນເປັນແບບໃດ ແລ້ວກໍອີກຢ່າງກໍຢາກໄປກິນແກງໜໍ່ໄມ້ກັບນ້ອງດານ້ອຍແດ່ ລາວວ່າ. ໂດຍ. ແຕ່ວ່າລຸງກໍບໍ່ມີໂອກາດພາອ້າຍລາວມາຊ້ຳ ພີ່ນ້ອງເອີຍ ທາງອ້າຍສິງກໍ ເພິ່ນກໍເລີຍອັນວ່າກັບໄປແລ້ວ ກັບເມືອບ້ານລະ. ໄດ້ຄຸຍກັນຈັກມື້ນະ ຄິດວ່າຈັກມື້ ຈັກມື້? ເພິ່ນທັກນ້ອງປະມານ 11 ໂມງ ຊິວ່າທັກມື້ນີ້ເດ້ 11 12 ໂມງກາງເວັນເດ້. ໂດຍ. ແລ້ວທັກມື້ນີ້ ພໍດີມື້ອື່ນນັ້ນເພິ່ນມາເລີຍ ລຸງ ພໍດີລຸງລົງຄລິບເລີຍ ເພິ່ນທັກບອກວ່າ ສະບາຍດີນ້ອງ ນ້ອງກໍບອກວ່າ ໂດຍ ໂດຍລະ ອ້າຍຊິມາຢາມເດີ. ໂດຍ. ມາຢາມ ບັດນັ້ນນະ ແຊັດອີກ ອ້າຍຮອດເຊໂນແລ້ວເດີ ຮອດສະຫວັນນະເຂດແລ້ວ. ອ້າວ ຂ້ອຍກໍງົງຄືກັນ ຍັງບໍ່ໄດ້ລົງຮອດໃສ ຄືວ່າທັກແລ້ວ ນ້ອງກະຢ້ານຄືກັນ. ຄືຈັ່ງຊີ້ ແຕ່ວ່າບໍ່ລຶ້ງເຄີຍເດ້ ນ້ອງກະຢ້ານ. ໂດຍ ເພິ່ນຫຼັກໆກໍເພິ່ນຢາກມາຫາທີມງານຫັ້ນແຫຼະ ຫຼັກໆກໍໄດ້ ໂດຍ ຢາກມາຫາທີມງານ. ເພິ່ນນັ່ງເຄື່ອງມາເລີຍເດ້ນາງເອີຍ ເພິ່ນບໍ່ໄດ້ອັນວ່າ ເພິ່ນນັ່ງເຄື່ອງມາເລີຍ ແລ້ວມັນມາຮອດໄວ ນັ່ງເຄື່ອງຫັ້ນ. ຕອນແລກນະເພິ່ນຊວນລຸງຂຶ້ນມາຕັ້ງແຕ່ມື້ນັ້ນແຫຼະ ແຕ່ວ່າລົດລຸງນະແອບໍ່ເຢັນແດ່ ມັນມີບັນຫາຫຼາຍຢ່າງຫຼາຍແນວແດ່ແຫຼະ ລຸງກໍເລີຍວ່າໄປສ້ອມລົດກ່ອນ ວ່າມີແຕ່ວ່າຄັນວ່າມັນແລ້ວມື້ອື່ນຈັ່ງຂຶ້ນໄປແຫຼະ. ສົງໄສເພິ່ນເຫັນລຸງລົງຄລິບແລ້ວເພິ່ນເຫັນ FC ແບບວ່າຕຳໜິອ້າຍລາວວ່າອ້າຍລາວມາຫາຜູ້ສາວໂນ່ນນີ້ນັ້ນນະ ແຕ່ວ່າທີ່ຈິງໃຈຈິງມັນກໍບໍ່ໄດ້ແມ່ນດອກພີ່ນ້ອງເອີຍ. ວ່າອ້າຍລາວຊິເຈດຕະນາວ່າຊິມາຫານ້ອງດານ້ອຍໂນ່ນນີ້ນັ້ນ ກະທີ່ຈິງໃຈຈິງແລ້ວກໍລາວຢາກຂຶ້ນມາຫຼິ້ນເຊໂປນນີ້ແຫຼະ ແຕ່ອ້າຍລາວກໍເບິ່ງຄອມເມັນແລ້ວມັນບໍ່ໂອເຄປານໃດ ລາວກໍເລີຍອັນເມືອພີ່ນ້ອງເອີຍ. ເພິ່ນເຮັດຫຍັງໃຫ້ກິນຢູ່ຄົວນະ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເລີຍ. ໂດຍ ໂດຍ. ສຸກຍັງໝາກມ່ວງນະ? ຍັງ. ຍັງບໍ່ທັນໄດ້ສຸກຊ້ຳ. ໂດຍ. ເບິດສູ່ຕົ້ນຫັ້ນໃດ? ຍັງ. ຍັງບໍ່ສຸກຈັກຕົ້ນເລີຍ. ໂດຍ. ເຈົ້າ ເຈົ້າ ເວົ້າງ່າຍວ່າຍັງບໍ່ທັນໄດ້ແກ່. ໂດຍ. ໂດຍ. ໄປພີ່ນ້ອງຊະ ໄປ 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 ອີຫຼ້ານ້ອຍຢາກຫິວເຂົ້າຫິວນ້ຳແລ້ວວ່າຊັ້ນວ່າ. ບໍ່ໄຫວແລ້ວລາວວ່າ. ຂະນ້ອຍກໍຢາກຄືກັນ. ເພິ່ນໄດ້ກິນເຂົ້າສວຍໄດ້ ແຕ່ເຮົາໄດ້ກິນບໍ່ໄດ້ເນາະ. ໂດຍ ໄປ ໄປ ເອົາ ສະບາຍດີເດີຊະເດີ. ໂດຍ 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 ສະບາຍດີ. ບໍ່ໄດ້ມີຫຍັງມາຝາກເດີນາງເດີ. ໂດຍ ຕອນທ່ຽງໆເນາະນາງເນາະ. ໂດຍ ຈັກໜ້ອຍນ້ອງຊິເອົານ້ອງນ້ຳມາກິນນຳເລີຍ. ຢ່າລືມເດີ ຊິມກ່ອນເດີ. ໂດຍ. ໄປຄ້ອງກະປອມມາໃຫ້ກ້ອຍແດ່ເດີ. ໂດຍ. ນ້ອງນີ້ກ້ອງບໍ່ເປັນ. ໂອ້ ແທ້ເລີຍນາງເອີຍ ເວົ້າດີເດ້ນີ້. ໄປຊະພີ່ນ້ອງເອີຍ ມີແຕ່ວ່າລຸງກໍຂໍອະນຸຍາດອັນວ່າໄປຫາກິນເຂົ້າກິນນ້ຳກ່ອນ ເພາະວ່າທັງນີ້ທັງນັ້ນເຮົາກໍຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ ມາພີ້ກ່ອນເນາະພີ່ນ້ອງ. ມື້ນີ້ກະຈັ່ງໃດກະຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະພີ່ນ້ອງ ສຸຂະພາບອະນາໄມແຂງແຮງເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ ເຮັດທຸລະກິດການງານຫຍັງຢູ່ ກໍຂໍໃຫ້ລ່ຳໃຫ້ລວຍ ປະສົບຄວາມສຳເລັດທຸກສິ່ງຢ່າງເນາະພີ່ນ້ອງເນາະ. ສຳລັບຄລິບນີ້ກະໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.